ຂໍອະໄພເຈົ້າ ລວດລາຍໝູ່ຍິງຈາກທາງກາຍະສິນແຫ່ງຊາດ. ຖ້າວ່າພ້ອມແລ້ວ ເຊີນທ່ານຮັບຊົມໄດ້. ລວດລາຍໝູ່ຍິງຈາກກອງກາຍະສິນແຫ່ງຊາດ ເປັນລາຍການທີເຈັດລະ ສຳລັບຄ່ຳຄືນວັນພຸດທີ 31 ທັນວາ 2025. ບັນຍາກາດການສະເຫຼີມສະຫຼອງຕ້ອນຮັບປີໃໝ່ສາກົນ 2026. ສຸດຍອດເລີຍ. ເປັນການສະແດງຂອງມະນຸດທີ່ສວຍງາມທີ່ສຸດ. ການສະແດງກາຍະສິນເປັນສິ່ງທີ່ໜ້າອັດສະຈັນອັນໜຶ່ງ, ເປັນສິ່ງທີ່ໄດ້ມາດ້ວຍຄວາມຫຍຸ້ງຍາກ, ຕ້ອງຝຶກຝົນ ຫຼໍ່ຫຼອມ ຫັດແອບມາຕັ້ງແຕ່ອາຍຸຍັງນ້ອຍ ຈົນໃຫຍ່ມາ ຈົນໃຫຍ່ຈຶ່ງສະແດງໄດ້. ເບິ່ງເອົາ ຄວາມມະຫັດສະຈັນ ເກັ່ງຫຼາຍ. ຈັກແມ່ນຊາດຕົວຈິງ ສາວນ້ອຍ ກອງກາຍະສິນແຫ່ງຊາດລາວ. ໂອ້ ຈັກແມ່ນຊາດ ພີ່ນ້ອງເອີຍ. ສວຍງາມ ເກັ່ງຫຼາຍ. ເກັ່ງຫຼາຍ ນາງນ້ອຍສາມຄົນນີ້. ຂໍສຽງຕົບມືດັງໆອີກໜຶ່ງຄັ້ງເຈົ້າ, ຖືວ່າເປັນຄວາມອ່ອນຊ້ອຍສວຍງາມຈາກທາງກອງກາຍະສິນແຫ່ງຊາດ. ສວຍງາມບໍ່? ມະຫັດສະຈັນບໍ່? ແບບເຮັດໃຫ້ເຮົາບໍ່ສາມາດລະສາຍຕາອອກຈາກການສະແດງຂອງເຂົາໄດ້ເລີຍເນາະ. ເຮົາຕ້ອງໄດ້ເບິ່ງວ່າ ໂອ້ ເປັນແນວໃດເນາະ ຂໍຈົບຄລິບນີ້ພຽງເທົ່ານີ້ກ່ອນ, ພົບກັນໃໝ່ໃນຄລິບໜ້າ. ຄວາມອ່ອນຊ້ອຍ ອັນນີ້ຄືລາຍການທີເຈັດ ເນາະ ສະລີລະ ຫຼືວ່າຮ່າງກາຍ.